ລູກຫຼານສາວໂຕນັ້ນວ່າ ອັນເຊົາດີແລ້ວກໍຊິມາ ໂອ້ຍ ຄັນວ່າຊົມມາກໍບໍ່ມາ ເຜົາກ່ອນ ເຜົາກ່ອນ ໄດ້ເງິນ ໃຫ້ມັນຍັງໄປຫາເງິນ. ມັນຊິເອົາຜົວ ຫຼືວ່າມີຜູ້ບ່າວແລ້ວໄດ໋ເອນະ? ຢາກເອົາກໍເອົາດອກ ບໍ່ແມ່ນເຮົາຊິຢາກໄດ້ອັນ ມັນມາເຮັດເມຍເຮົາດອກ. ຂອງແນວວ່າເຮົາເຮັດຫຼອດໃຫ້ ແຕ່ເຮົາເຮັດແລ້ວບໍ່ໄດ້ເປັນຫຍັງຈັກເທື່ອ ຈະມ້ອຍເລີຍເທົ່າກັບມື້. ຂອງເວົ້າກັນຄັກແນ່ແຫຼະເນາະ ເຮົາເຮັດໃຫ້ແລ້ວ ຖ້າມັນບໍ່ເປັນຫຍັງ ອັນບໍ່ເປັນຫຍັງແລ້ວ ຍັງຊິມາສົມມະນາບຸນຄຸນ ກໍບໍ່ໄດ້ເວົ້າຫຼາຍດອກ 2 ລ້ານຊື່ໆດອກ. ມານັ້ນ ສິ້ນຜືນແພວາ ເງິນ 2 ລ້ານກີບ ເວົ້າກັນຄັກແນ່ແຫຼະ ຂັນຫ້າ ບັດນີ້ຂັນພຽງກໍບໍ່ໄດ້. ໂອ້ ເນາະ ມັນກໍບໍ່ເປັນແຫຼະ ມັນເປັນນຳບັກຄຳໝັ້ນນັ້ນ. ຄືວ່າເຂົາ ຄັນບັກຄຳໝັ້ນນັ້ນເວົ້າ ຄັນມັນເມຍມັນຢູ່ໃນອັນນີ້ ທາດໂພນນີ້ກໍບໍ່ໄລ່ຫົວມັນໜີແລ້ວ ບັກຄຳໝັ້ນນະ. ມັນຊິແມ່ນວ່າຄົນພຸ້ນໃດ ຄົນສາລະວັນຜູ້ໃດ. ຄຳໝັ້ນນີ້ບໍ່ແມ່ນຄົນນັ້ນໃນໝູ່ນີ້ໃດ. ດຽວນີ້ແຮງເຈັກແລ້ວກິນອັນນັ້ນນະ ກິນຢາເສບຕິດນັ້ນ. ໂອ້ ແຮງມັນຄັກບັດນີ້. ແມ່ນບໍ່? ໃຜ? ແມ່ນບໍ່ລະ? ໂອ້ຍ ແມ່ນບໍ່ແມ່ນ ກໍໂຕເມຍມັນໄລ່ໜີ ແຕ່ລະມື້ ແຕ່ລະມື້ມັນໄລ່ໜີ ມັນເຮົາບໍ່ໜີນະ. ຊິເວົ້າມັນໄປ ມັນຊຸດແລ້ວ ມັນອັນນັ້ນແຫຼະ. ມັນໄດ້ເຮືອໄປ ຈັກມັນໄປວ່າໃດແລ້ວ ມັນຈະໄປໄດ້ກັບຊຸມນັ້ນນະ. ແຕ່ງມັນກໍແຕ່ງບໍ່ ຫຼືມັນບໍ່ໄດ້ແຕ່ງ ໃຜຈັກ. ເອົາຊື່ໆນະ ຄືຊິເອົາຊື່ໆ ເອົາຊື່ໆ ຈະແຕ່ງຈະຕີບ. ຄົນມັນເບິດປັນຍາແຫຼະ ເບິດແນວຄິດແຫຼະ ໄປນັ້ນແຫຼະ. ທາງໃດໆກໍຕ້ອງໄດ້ຂຶ້ນບໍ່ ພໍ່ໃຫຍ່ ຈັກໜ້ອຍນີ້? ຂຶ້ນໃສ? ຂຶ້ນເມືອງນອງພຸ້ນແຫຼະ ໄດ້ຂຶ້ນແລ້ວເນາະ ພໍ່ໃຫຍ່ເນາະ. ຂຶ້ນນັ້ນແລ້ວ ອາຈານເພິ່ນລົງມາສູ່ນີ້ກໍໄປແລ້ວ. ດົນປານໃດເພິ່ນຊິຂຶ້ນລົງມາ? ເພິ່ນວ່າເດືອນໜ້າ ເດືອນໜ້າອອກໃໝ່ພຸ້ນແຫຼະ. ເດືອນໜ້າ ເດືອນໜ້າ ພໍດີເຮົາໄປຢູ່ ເດືອນໜ້າ ເດືອນນີ້ບໍ່ທັນ ເພາະວ່າບໍ່ມີເງິນ. ເອົາແລ້ວ ເດືອນ 10 ພວກເຈົ້າກໍຕ້ອງໄດ້ມາແຫຼະ ໝົດເດືອນນີ້. ໄດ້ມາຢູ່. ຂຶ້ນບ້ານປໍຄັກປານຫຍັງ. ຂຶ້ນບ້ານປໍບໍ່? ອໍ ບ້ານປໍແລ້ວໃຫຍ່ເນາະ ໃຫຍ່. ບ້ານປໍ ຜູ້ສາວກຳລັງມາເດ້ຊ່ວງນັ້ນນະ ໃກ້ສົງການແລ້ວ. ຜູ້ສາວມາບໍ່? ມາຫຼາຍໄດ໋ຊ່ວງນັ້ນ. ໂອ້ ພໍ່ໃຫຍ່ ສົງການຜູ້ສາວມາແລ້ວ ພໍ່ໃຫຍ່ ເຮັດໄດ້ ມາຫຼິ້ນສົງການ. ພໍ່ໃຫຍ່ ເຮົານັດຜູ້ສາວແລ້ວວ່າຊິຊື້ແບ້ຫຼາຍຄົນອອກກັນ ໄປຂ້າໃນຫາດຫີນຫັ້ນ ພາກັນກິນເອົາເບຍວ່າຜູ້ສາວບ້ານເມືອງນອງ. ໂອ້ໂຫ ມີຜູ້ສາວຄັກໆ. ກິນຢູ່ໃສນະ? ກິນຢູ່ພະລານຫີນນະ. ໂອ້ ບ່ອນນັ້ນ ອັນນັ້ນແຫຼະ ບ່ອນເຂົາຫຼິ້ນນ້ຳຫະ ໃນໃກ້ຄົວນັ້ນແຫຼະ ໃກ້ຄົວໄມ້ໄຜ່ຫະ. ດຽວພໍ່ໃຫຍ່ຊິໄປນຳໄດ້ຊະ ໄປກິນຢູ່ພະລານຫີນ. ກໍໄປກິນໃນຫັ້ນແຫຼະ ຕອນແລງແລ້ວກໍເມືອນອນບ້ານປໍ. ເມືອນອນບ້ານປໍ ເຂົານອນໃນເມືອງນອງແລ້ວສະບາຍ. ຊາວບ້ານພັກຢູ່ແລ້ວບໍ່? ໂອ້ຍ 150,000 ໜຶ່ງຫ້າຫົກຄົນກໍນອນແຫຼະ. ໂອ້ຍ ເອົາ ເຂົາໃຫ້ນອນຫຼາຍຄົນບໍ່? ສີ່ຫ້າຄົນກໍນອນໄດ້ ຫ້ອງໜຶ່ງ 150,000. ແບບເຮົາເໝົາຫັ້ນເນາະ. ເຮົາເໝົາເປັນຫ້ອງ ໄດ້ແລ້ວ ມັນຫາກບໍ່ມີຕຽງນອນ ນອນໄປຕາມອັນນັ້ນນະ ໄດ້ຢູ່. ນະ ນອນກັບພື້ນກໍນອນນະ ເຮົາໃຫ້ໄປນອນຕຽງ ໃຫ້ໄປນອນໃສ່ກໍໄດ້ ມັນນະ ຄັນວ່າເປັນວ່າຝົນບໍ່ຕົກຫ້ຳແລ້ວພໍ. ຕຽງນອນນັ້ນຫ້ອງໜຶ່ງມັນກໍບໍ່ເກີນໄດ້ສອງຄົນນອນ. ກໍນອນສອງຄົນ ເຂົາໃຫ້ເຮັດໃຫ້ອັນບ້ານພັກໃຫ້ຄົນເຂົ້າໄປນອນ ໄປເຊົ່າຊື່ໆນະ. ສົມມຸດພໍ່ໃຫຍ່ນອນກໍເອົາຜູ້ສາວໃຫ້ພໍ່ໃຫຍ່ບໍ່? ເອົາຜູ້ສາວໃຫ້ພໍ່ໃຫຍ່ບໍ່ນອນເນາະ? ຜູ້ໃດຢາກຫາຜູ້ສາວກໍຫາຫ້ອງຕ່າງຫາກ. ໂອ້ຍ ບໍ່ໄດ້ໃຫ້ພໍ່ໃຫຍ່ຫ້ອງໜຶ່ງກັບຜູ້ສາວເນາະ ພໍ່ໃຫຍ່ເນາະ. ອັນນັ້ນມັນໄປນອນນຳດອກ ຜູ້ສາວອັນຫ້ອງ. ວ່າແລ້ວນະພໍ່ໃຫຍ່. ຂ້ອຍລົງໄປຂໍເມຍຢູ່ບ້ານຫຼັກ 3 ນີ້ ປີກາຍປີກ່ອນນີ້ ກໍໃຜແດ່ກໍໄປນຳກັນນີ້ ຊວນສີ່ຫ້າຄົນນະໄປນີ້. ເປັນຈັ່ງໃດ ທີມງານບໍ່ໄດ້ໄປບໍ່? ເຊົ່າຫ້ອງຢູ່ບໍ່? ບໍ່. ວ່າໄງ? ຮະ? ເຊົ່າຫ້ອງຢູ່ບໍ່? ເຊົ່າຫ້ອງຫັ້ນແຫຼະ ບໍ່ໄດ້ນອນໃນບ້ານ. ຂ້ອຍຢາກຮ້າຍ ຂ້ອຍວ່າໄປມື້ນີ້ນີ້ແຕ່ບ້ານນີ້ ມານອນຢູ່ພີ້ ບ້ານພັກພີ້. ເອົາແລ້ວ ຜົມຕົກລົງກັນແຫຼະ ໝໍອັນນັ້ນໃຫ້ໄປ ໝໍໄປສັງຢູ່ບ້ານອັນນັ້ນແຫຼະ ໃຫ້ມາແທ້ໆ ສ່ຽວເອີຍ ວ່າຊັ້ນ. ຜູ້ເວົ້າແລ້ວ ຜູ້ສາວນັ້ນ ໄປຮອດກໍມີອີ່ຫຼີຜູ້ສາວນັ້ນ ເຮັດໄດ້ ໄປຮອດແລ້ວກໍ ເຮົາຢາກເວົ້ານຳກໍບໍ່ໄດ້ເວົ້າ ເປີດຕູ້ຂຶ້ນແລ້ວກໍຟ້ອນຢູ່ໃນອັນນັ້ນນະ ໃນເຮືອນເຂົາເອງຫັ້ນແຫຼະ. ເຮືອນກໍຊິລື່ນນີ້ຈັກໜ່ອຍ. ບ້າ ເຮືອນລື່ນຕູບ. ໂອ້ຍ ຕາຍແລ້ວ ລື່ນຕູບມາດຽວເດີ ພໍ່ແມ່ພີ່ນ້ອງ. ວັນນີ້ກໍເປັນ ຕູບພໍ່ໃຫຍ່ນັ່ງ. ເມື່ອແລ້ວກໍຜູ້ນັ້ນກໍ ຂ້ອຍຢ່າງດຽວວ່າພໍ່ໃຫຍ່ ຂ້ອຍກໍບໍ່ໄດ້ຢູ່ ຊິໄປທຳງານ ຜູ້ນີ້ກໍບໍ່ໄດ້ຢູ່ ຊິໄປທຳງານ. ບັດມາຫາຫີແມ່ ໃຜກໍເວົ້າແນວນີ້ໂລດແຫຼ້ວ. ກັບໝໍເພິ່ນຜູ້ອັນເວົ້ານັ້ນ ພໍ່ບ້ານວ່າ ຢູ່ຊະກ່ອນເດີຕູ້ເດີ ພໍ່ບ້ານບ້ານເຂົານັ້ນແຫຼະ ມື້ອື່ນຂ້ອຍຊິອອກໄປເອົາໝາກທຸລຽນມາສູ່ກິນ. ບໍ່ຢູ່ແຕ່ໃດ ເອົາລົດບ້ານຫ້ວຍເມົານີ້ໄປ. ໂອ້ ແພນີ້ໄປ ຊິເວົ້າຫຍັງ ເມົາລົດກໍ 2 ລ້ານແລ້ວໄປມື້ນັ້ນ. ປາດໂທ້. ໂອ້ຍ ໄປຮອດໃສກໍພໍ່ໃຫຍ່? ເອົາບ້ານຫຼັກ 3 ຫຼັກ 2 ຫຼັກ 3. ໃກ້ໆນີ້ຫາບໍ່? ບໍ່ໄດ້ໄກປານໃດ. ພໍ່ໃຫຍ່ ຄັນຂຶ້ນເມືອງນອງຊຸດນີ້ຫັ້ນ ກຽມເງິນຫຼາຍໆໂລດຜູ້ສາວນ້ອຍ. ອັນໃດ? ວ່າຄັນຂຶ້ນເມືອງນອງ ມັນຊຸດນີ້ຜູ້ສາວຫຼາຍ ຈຳກຽມເງິນໂລດວ່າ. ໂອ້ຍ ຕຽມບໍ່ໄດ້ ຂ້ອຍໄປຊຸດນັ້ນມັນ 30 ລ້ານພຸ້ນ ຂ້ອຍໄປຊຸດນັ້ນ ໄປກັບບ່າວແຫຼບໍ່? ບ່າວແຫຼກັບອັນນັ້ນ ມັນຊິນ້ອຍບໍ່ ປານນັ້ນຂ້ອຍຍັງເສຍຮອດ 6 ລ້ານໄປ ເນາະ. ອໍ ເບິດຫຼາຍເນາະພໍ່ໃຫຍ່ເນາະ. ເອົ້າ ບໍ່ເບິດຫຼາຍ ນັ່ງເປັດໂຕໜຶ່ງ 6 ແສນ ເຈົ້າເຄີຍຊື້ກິນບໍ່? ແພງອີ່ຫຼີເນາະພໍ່ໃຫຍ່ເນາະ. ວ້າ ເປັດ ເຂົາເວົ້າໄດ້ເວົ້າເອົາ. ຢູ່ບ້ານປໍນະ ຫຼືບ້ານຫຍັງ? ເອົາ ບ້ານອັນນັ້ນ ບ້ານອັນບ່ອນຊາວຕື້ຢູ່ນັ້ນ ກໍຊື້ 6 ແສນພຸ້ນບັດນີ້. ບັດເບຍອີກເດ້ບັດນີ້ ເຂົ້າໜົມຈົນເຂົາບໍ່ຢາກເດັກນ້ອຍນະ. ເບຍຈັກລາງມື້ນັ້ນ? ໂອ້ ແມ່ນເບິດສາມລາງບໍ່ມື້ນັ້ນ ສາມສີ່ລາງ. ກິນກັບຈັກຄົນຜູ້ຊາຍເຈົ້າ? ໂອ້ຍ ຜູ້ຊາຍເປັນ 10 ເນາະພໍ່ໃຫຍ່ເນາະ. ຄົນໃນບ້ານນັ້ນບໍ່? ຄົນມາຫຸ້ມມາຫຍັງຫັ້ນແຫຼະ. ມາຕົ້ມເປັດໃນເຮືອນເຂົານັ້ນ ກໍໝໍຄຳໝັ້ນນັ້ນແຫຼະ. ມັນເປັນຕົ້ມເຮືອນ ຕົ້ມເປັດເຄັມ. ຕົ້ມເຮືອນໄປ ຢູ່ເຮືອນຊາວຕື້ເຄັມເນາະພໍ່ໃຫຍ່ເນາະ. ເຄັມ ໄດ້ຫຼາຍຢູ່ ແຕ່ວ່າເຄັມ ກິນນີ້ກໍຈົນລີ້ນຈົນຊາພຸ້ນແຫຼະ. ມາຕົ້ມເຮືອນອ້າຍຄຳໝັ້ນພັດນ້ອຍ ອັນນີ້ກໍເຄັມອີກເນາະພໍ່ໃຫຍ່ ຈະເຄັມເນາະ. ໃຜຕົ້ມນະ ຄຳໝັ້ນ? ພີ່ນ້ອງເຮົາແຫຼະ. ພັດອອກໄປຕົ້ມຢູ່ເຮືອນນ້ອງຫັ້ນອີກເດ້. ຕົ້ມນະ ເປັດໂຕບັກໃຫຍ່ ພໍດີໄດ້ຖ້ວຍໝາກຕູມເນາະພໍ່ໃຫຍ່ເນາະ. ພໍດີຖ້ວຍໝາກຕູມໜຶ່ງລະກິນນະ ມີແຕ່ຕ່ອນ ມີແຕ່ກະດູກ. ຖາມພໍ່ໃຫຍ່ ພໍ່ໃຫຍ່ກິນແບບໃດພໍ່ໃຫຍ່? ພໍ່ໃຫຍ່ກໍບໍ່ຈັກແລ້ວ ກິນໄປແລ້ວ. ເອົາປາມາອີກເນາະພໍ່ໃຫຍ່ເນາະ ໄປຊື້ປາມາອີກ ປາສີ່ຫ້າໂຕແຫຼະ. ອ້າຍນ້ອມກໍໄປບໍ່ຕອນນັ້ນ ຕອນກິນປາ ຍັງກິນຢູ່ບໍ່? ເຮົາກໍໄປ ແຕ່ເຮົາເມືອກ່ອນ. ໄປກັບບ່າວແຫຼນີ້ສອງສາມເທື່ອ ຂຶ້ນໄປອັນວິລະນີ້ກໍເທື່ອໜຶ່ງນີ້. ຫຼືວ່າສອງເທື່ອບໍ່? ພໍ່ໃຫຍ່ເຂົາວ່າສົງການນີ້ນັດພໍ່ໃຫຍ່ກິນເບຍແດ່ເພິ່ນວ່າ. ມັນກິນຢູ່ແລ້ວເບຍເນາະພໍ່ໃຫຍ່. ໂອ້ຍ ມັນບໍ່ເວົ້າດອກອັນນັ້ນນະ. ຊິພາໄປກິນຮ້ານນ້ອຍ ມັນໄປບໍ່ເປັນຕາຂະບວນນັ້ນ ຂ້ອຍໂລດ ໂອ້ຍ ຊາດຂ້ອຍອຸກ ໄປເສຍເງິນຊື່ໆ. ເອົາໄປເຂົ້າມາກໍຈະເດີນທາງ ຄືກັນກັບ ບາດນີ້ຂ້ອຍຊິເຮັດແນວໃໝ່ໄດ໋ ບາດນີ້ໄປມັນຕົກລົງຊະກ່ອນ. ເວົ້າຄັກແນ່ ຂ້ອຍຊິຂໍຊະກ່ອນ. ຂ້ອຍຈັ່ງຊິອັນໂອນເງິນອອກບາດນີ້ ບໍ່ໄດ້ ໄປເຮັດແບບນີ້ເສຍໄຊຂະໜາດເລີຍ. ບໍ່ໄດ້ ບໍ່ໄດ້. ເຖົ້າຕື້ກໍຍັງຢູ່ເດ້ພໍ່ໃຫຍ່ ໄປຈີບເຖົ້າຕື້ນັ້ນແລ້ວ. ຮະ? ເຖົ້າຕື້ກໍຍັງບໍ່ໄດ້ເອົາຜົວ. ບໍ່ແມ່ນໄປເຮັດວຽກບໍ່ ຍັງບໍ່? ໂຢ ເຮົາໄປຕອນນັ້ນກໍເຫັນຢູ່ລົງອາບນ້ຳ. ໂອ້ ອ້າຍນ້ອມເຫັນລົງອາບນ້ຳພຸ້ນນະ. ຕາຍເດ້ ເຂົາອາບນ້ຳຕອນນັ້ນ. ເຫັນຕອນລົງອາບນ້ຳນະ. ໄປອາບນຳເຂົາກໍໄດ້ບໍ່ ເຂົາລົງອາບນ້ຳເນາະ. ໄດ້ ຊວນພໍ່ໃຫຍ່ໄປຫາອາບນ້ຳ. ແບບນີ້ຄືວ່າຫ້ວຍນ້ຳມັນໄຫຼ ຜູ້ຍິງອາບທາງນີ້ ຜູ້ຊາຍອາບທາງເທິງ ມັນຈະ ບໍ່ໄດ້ອາບລວມນະ ອາບໄກ ເອົາ ຄືຊິວ່າອາບນຳກັນເລີຍບໍ່ໄດ້ບໍ່? ບໍ່ ເຂົາຈະບໍ່ອາບປົນ ເພາະວ່າຜູ້ຍິງກັບຜູ້ຊາຍເຂົາຈະແຍກກັນອາບ. ອາບໃສ່ກັນຫັ້ນແຫຼະ. ໂອ້ ກໍໄປກັບພໍ່ໃຫຍ່ ກໍອາບກັບຜູ້ຍິງອາບເລີຍເນາະພໍ່ໃຫຍ່ ເນາະພໍ່ໃຫຍ່. ມ່ວນເດ້ ອາບກັບຜູ້ສາວອາບເລີຍເນາະພໍ່ໃຫຍ່ເນາະ. ໄປເມືອງນອງນີ້ມ່ວນໄດ໋. ມ່ວນ ອາບນ້ຳລົງນ້ຳໄດ້ ບໍ່ ນັ່ງຫຼິ້ນນຳເຂົາກໍມ່ວນ. ກໍມັນຊິມ່ວນນະ ມ່ວນເຂົາກອດ ເຂົາບາຍ ເຂົາສະບາຍ. ຢາກກອດກໍກອດ ຢາກດົມແກ້ມກໍດົມ. ໄດ້ ຢາກເຮັດໃດກໍໄດ້ນັ້ນນະ. ໂອ້ ມ່ວນໜ້ອຍໜຶ່ງເນາະ. ມ່ວນ ແຕ່ໄປນີ້ເນາະພໍ່ໃຫຍ່ເນາະ. ບ້ານເຮົາບໍ່ໄດ້ເດ້ ບ້ານເຮົາໄດ໋. ບໍ່ໄດ້ແລ້ວ. ໂທຫາໃຜພໍ່ໃຫຍ່ບັດນີ້? ບ້ານເຮົານີ້ໄປກອດເບິ່ງກວ່າ ຄັນເຈົ້າບໍ່ອັນນັ້ນ ເສຍເງິນເນາະພໍ່ໃຫຍ່ເນາະ. ເສຍເງິນໂລດແຫຼະ. ກອດກໍກອດບໍ່ໃຫ້ຄົນເຫັນຕິ. ກອດບໍ່ໃຫ້ຄົນເຫັນບໍ່? ຄັນກອດບໍ່ໃຫ້ຄົນເຫັນໄດ້ ທາງເຮົານະ ທາງເຂົານັ້ນ ຄົນຢາກເຕັມຢູ່ກໍຕາມ ນີ້ກອດຄໍດົມແກ້ມໂລດ. ອັນດຽວນີ້ກໍບໍ່ຢາກໄດ້ນີ້ແຫຼະ ມັນເລີ່ມຈະເລີນແລ້ວ ຢາແລ້ວ. ຈະເລີນແລ້ວເດ້. ເຂົາຖິ້ມຮີດເກົ່າເນາະ. ມີໄຟຟ້າກໍມີໄຟຟ້າມາແລ້ວ. ເພາະວ່າເຂົາເຮັດທາງໄປແລ້ວເດ້ ຂົວແລ້ວ. ຢູ່ໃສ? ເຂົາເຮັດຂົວແລ້ວນີ້ກໍມັນຈະເລີນແລ້ວແຖວນັ້ນຫາ ເຂົ້າບ້ານປໍພຸ້ນ ສຸດ ໆ. ບໍ່ໄດ້ເສຍເງິນແລ້ວເນາະບາດນີ້ເນາະ. ບໍ່ໄດ້ເສຍເງິນແລ້ວສະພານ. ແຕ່ກີ້ຂຶ້ນສະພານເສຍເງິນ 10 ພັນ 20 ພັນ. ຂົວນີ້ເຂົາຈະໄດ້ເສຍ ໄປສະບາຍເລີຍ. ທີ່ແລ້ວປີນີ້ແລ້ວວະ ທາງໄປນະມັນໄປແລ້ວຂ້ອຍ. ເຮົາກໍໄປຢູ່ແລ້ວ ຈັກເຄິ່ງຈັກງ່າຍຫັ້ນ ຂຶ້ນໄປຢູ່. ໄປນະ ວ່າເດືອນອອກມາແລ້ວຊິໄປນະ. ພໍດີແຫຼະ. ເດືອນອອກມາພໍດີ ອັນນີ້ກໍບໍ່ໄດ້ດົນເນາະ. ເຮົາໄປນີ້ຊິເບິດຫຼາຍບໍ່ເນາະ ອ້າຍນ້ອມເນາະ? ເຮົາໄປນີ້ລ້ານໜຶ່ງສອງລ້ານພຸ້ນແຫຼະເນາະ. ໂອ້ ລັບນັ້ນພຸ້ນແລ້ວ. ອໍ ຕ້ອງຊິໄດ້ໂຮມເງິນແລ້ວ ກໍວ່າພໍ່ໃຫຍ່ເອີຍ ນັ້ນນະ. 2 ລ້ານ ຈະໄດ້ເກັບເງິນແລ້ວ. ຊ່ຳນັ້ນບໍ່ໄດ້ ບໍ່ໄດ້ກົວແລ້ວ. ຮະ? ລ້ານສອງລ້ານແນ່ນອນ. ພໍ່ໃຫຍ່ວ່າ ວ້າ ພໍ່ໃຫຍ່ລະດັບ 10 ລ້ານ ບໍ່ຈັກພໍ່ໃຫຍ່ນີ້. ຄົນມັນບໍ່ມີນະຕິເນາະ ເອົາຫຍັງເນາະ. ແນວພໍ່ໃຫຍ່ມີເງິນຫຼາຍປານໃດກໍບໍ່ຢ້ານແລ້ວບໍ. ພໍ່ໃຫຍ່ໄປຕອນນັ້ນຍັງ ໄປຫາຕ້ອງຄົນມີເງິນພຸ້ນແຫຼະ. ໄປຈັກມື້? ສີ່ມື້ບໍ່ ໄປມື້ນັ້ນນະ. ເພາະບ້ານນັ້ນຂຶ້ນໄປ ມື້ລະລ້ານປາຍເນາະ ພໍ່ໃຫຍ່ເນາະ. ຂຶ້ນໄປບ້ານນີ້ນັ້ນ ຄັນວ່າມັນໄດ້ສົມມັກກັນຕາມພໍ່ບ້ານເວົ້ານັ້ນ ໃຫ້ເລືອກເອົາໂລດ ຜູ້ຊາວນາເຂດບ້ານລາວນະ. ຂຶ້ນໄປບັດນີ້ໃຫ້ເລືອກເອົາ ໂຕ ໃຫ້ພໍ່ໃຫຍ່ຊີ້ໃສ່ໂລດ ເສຍໃຫ້ມັນໄດ້ໂລດ ເຂົາວ່າມັກຜູ້ນັ້ນວ່າຊັ້ນ ແມ່ນຊິຮີບກັນໃສ່ໂລດນະ. ອໍ ໂຕ ຄົນເຂດນັ້ນ ຄັນພໍ່ໃຫຍ່ບ້ານເວົ້າແລ້ວ ແລ້ວບໍ່ ໄດ້ຫຼືບໍ່? ເອົ້າ ກໍທຳມະດາແລ້ວເວົ້າ. ບໍ່ກ່ຽວບໍ່ກັບພໍ່ແມ່? ບໍ່ ພໍ່ແມ່ກໍບໍ່ໃຫ້ເອົາ. ພໍ່ແມ່ກໍມັນຢູ່ກັບລາວກັບເຂົາຫັ້ນແຫຼະ. ຊຸດນຳພໍ່ບ້ານບໍ່? ໂອ້ ແມ່ນເຊັ່ນນັ້ນດອກ. ບາງເທື່ອພໍ່ບ້ານໃຫ້ເອົາ ລູກຫຼານເຂົາບໍ່ເອົາເດ້ຈ້ະພໍ່ໃຫຍ່ ເຂົາບໍ່ມັກ ເອົາໄດ້ບໍ່ເນາະ? ຈັກແຫຼະ ເອົາບໍ່ໄດ້. ຈັ່ງວ່ານະ ເຂົາໂອບໂລມປະຕິໂລມກັນ ແນມເບິ່ງບັດຂ້ອຍຂຶ້ນໄປນັ້ນ ອັນບາດນີ້ນັ້ນໃດ໋. ໃຫ້ພໍ່ບ້ານເວົ້າໃຫ້ ພໍ່ໃຫຍ່ ພໍ່ໃຫຍ່ເພິ່ນນະ ກໍມັກຜູ້ໃດນະ ໃຫ້ພໍ່ໃຫຍ່ຊີ້ເອົາເລີຍ ໃຫ້ພໍ່ບ້ານເວົ້າໃຫ້ບັດນີ້. ລາວໃຫ້ຊື້ເອົາໂລດນະບັດນີ້ນະ. ຂຶ້ນໄປຊິຊື້ເອົາໂລດໃດ໋. ເອົ້າ ພໍ່ໃຫຍ່ຊິເມືອເອົາອັນນັ້ນເດ້ ເມືອເອົາຂອງດີເດ້ ໄດ້ຂອງດີນະ ເພິ່ນກໍ ຜູ້ສາວນີ້ກໍມັກ ພໍໄດ້ຊີ້ເອົາ ແລ້ວກໍ ຊີ້ໃສ່ແລ້ວກໍຊື້ເອົາໂລດ. ພໍ່ມັນນະ ເອົາມາ ພໍ່ບ້ານກໍເວົ້າໃຫ້ແລ້ວ ແລ້ວ ຖິ້ມໃສ່ພໍ່ແມ່ເຂົາເລີຍບໍ່ ພໍ່ໃຫຍ່ ໄປໄດ້ບໍ່? ເອົ້າ ທຳມະດາແລ້ວ ບໍ່ເອົາໃຫ້ພໍ່ແມ່ມັນ ຊິເອົາໃຫ້ໄທບ້ານພວກເຂົາຊິໃຫ້ມາມັນບໍ່ເນາະ. ແມ່ນແລ້ວ. ໂອ້ ເວົ້ານຳບໍ່ ເຄີຍບໍ່ບ້ານເຈົ້າ ອັນໄປແຕ່ງເມຍເອົາໃຫ້ພໍ່ບ້ານບໍ່? ຢ້ານວ່າໃຫ້ພໍ່ບ້ານເຄິ່ງໜຶ່ງ. ໂອ້ຍ ເວົ້າໄປແລ້ວ ອັນນີ້ກໍຈະມັນຄືເວົ້າບໍ່ຈັກໄປສັງນະ ເວົ້າໄປຊື່ໆ. ຢ້ານວ່າເຂົາເວົ້າໃຫ້ ມັນບໍ່ຢ້ານແລ້ວ ຜູ້ໃຊ້ກໍບໍ່ມີ ພໍ່ບ້ານນະມີແຕ່ຫຼັກຖານເຂົາແມ່ນບໍ່ແຫຼະ ເຂົາເຊັນໜັງສືໃຫ້ໄດ້ອັນນັ້ນນະ. ຄັນວ່າເງິນນັ້ນຄ່າດອງອັນລູກເຂົາວ່າຊັ້ນ ພໍ່ບ້ານເອົາແດ່ ພໍ່ແມ່ເຂົາແດ່ບໍ່ມີ ເຈົ້າຢູ່ໃສກໍຕາມ ໃນພາກຄົນອື່ນບໍ່ມີໂລດ. ກໍແຕ່ພໍ່ບ້ານນັ້ນເຊັນຫຼັກຖານໃຫ້ເຂົານັ້ນ ເອີ້ນນັ້ນແມ່ນແທ້. ລ້ານໜຶ່ງສອງລ້ານຕິເນາະ ພໍ່ບ້ານເນາະ ພໍ່ໃຫຍ່. ເວົ້າບໍ່ໄດ້ ລາງເທື່ອກໍລ້ານໜຶ່ງ ຫ້າຫົກແສນກໍມີ. ເຊັນເຂົາເອົາຄືກັນແລ້ວເນາະ. 4 ແສນ 5 ແສນຕິ ພໍ່ບ້ານເຊັນ ແລ້ວກໍເສຍໃຫ້ ເນາະ ເຂົາກໍໄດ້ຄືກັນ ສີ່ຫ້າແສນນີ້ກໍມີ ເສຍໃຫ້ເຖົ້າແກ່ໃນໂຮງ. ເວົ້າບໍ່ໄດ້ເດ້ ເພາະວ່າໃນບ້ານດຽວກໍເວົ້າບໍ່ຄືກັນ. ທາງໜຶ່ງເວົ້າແນວໜຶ່ງ ທາງໜຶ່ງເວົ້າແນວໜຶ່ງ. ບ້ານຂ້ອຍນີ້ ນາກະເຊາະນີ້ ຫົວຄຳນີ້ ດົງນ້ອຍ ໜອງກຸງນີ້ ຫ້ວຍເມົານີ້ ອັນດຽວກັນເບິດ. ເອົາເມືອເຮືອນນີ້ 18 ລ້ານ. ປາດໂທ້ ໃນຫວ່າງຂ້ອຍໃດ໋ ເອົາເມືອເຮືອນໄດ໋ນີ້. ໂອ້ ມັກຮັກເວົ້າ ຜູ້ບ່າວຜູ້ສາວເວົ້າ ມັກຮັກກັນແລ້ວກໍບໍ່ໄດ້ຍາກໂລດ ທອດ 10 ລ້ານຊື່ໆໃດ໋ ເອົາເມືອເຮືອນໃນບ້ານໝູ່ຂ້ອຍນີ້ ງົວສອງໂຕ ຄຳບາດໜຶ່ງ. ພໍ່ໃຫຍ່ ບັດຊູເດ້ຈ້ະ? ບັດຊູນັ້ນ ລາຄາຄືກັນ 12 ລ້ານ. ອໍ ຄັນເອົາເມືອ 18 ລ້ານ ເວົ້າກັນເບິດໃນສາມສີ່ບ້ານນີ້ໃດ໋ ບໍ່ໄດ້ຍາກ. ເວົ້າແຕ່ດົນແລ້ວວ່າ ລຸຊຸມື້ນີ້ບໍ່? ເອົາ ຄູ່ມື້ນີ້ເຂົາແຕ່ງກັນ ຄູ່ມື້ນີ້ບ້ານຂ້ອຍມາເອົາຫ້ວຍເມົານີ້ກໍສອງສາມແລ້ວ ໂອ້ຍ ບ້ານຫ້ວຍເມົາໄປເອົາບ້ານຂ້ອຍກໍສອງສາມແລ້ວ. ຄືນີ້ເຂົາເວົ້າ 20 30 ລ້ານ ມີແຕ່ 18 ລ້ານ ທອດ 10 ລ້ານ. ຖາມຂ້ອຍນີ້ນະ ຂ້ອຍກໍຮູ້ຈັກເບິດແຫຼະ ໃນເຂດນີ້ນະ. ບ້ານເຈົ້າເອົາບ້ານຂ້ອຍຄືກັນ ບ້ານຂ້ອຍເອົາບ້ານເຈົ້າຄືກັນ ບໍ່ໄດ້ຂຶ້ນໄດ້ເກີນ. ຄັນນອກຈາກຊຸມເຈົ້າໄປຫາບ້ານຂ້ອຍລະແພງແລ້ວເນາະ. ໂຍ ອີງຕາມນັ້ນແຫຼະ ຄືກັນກັບບ້ານໂຄກ ເຫັນບໍ່ ເຂົາມາເອົາບ້ານຂ້ອຍນີ້ ບ້ານຂ້ອຍໄປຂໍບ້ານໂຄກ ເຂົາວ່າ ເອົ້າ ເຂົາວ່າ 30 ລ້ານ ເພິ່ງຄົນຮັ່ງກະຍັງຄົນໜ້ອຍ ເຂົາແມ່ນວ່າຊິໄປອັນນັ້ນ ຜີຄົນດ້າມຄົນຫິ້ງ ເຂົາວ່າ ຊິໄປເວົ້າຄືກັນມັນກໍບໍ່ໄດ້ເດ້ ຫັ້ນເດ ບັດເຂົາເວົ້າ. ບ້ານໝູ່ຂ້ອຍນີ້ບໍ່ມີໃຜປີ້ນໄດ້ ອັນນີ້ນະ. ໃຜໄປເອົາໃຜກໍຄົງເວົ້າສັນຕິພາບກັນເບິດ ຖາມໃຜກໍຮັບປະກັນເບິດເລີຍ ຖືກເຈົ້າຖືກລູກເຈົ້າຫຼານຂ້ອຍເດ້. ທຸກຍາກກໍຊ່ຳກັນໝົດເລີຍ. ເອົາ ກໍຊ່ຳກັນຫຍັງວະ. ຢ້ານວ່າຄົນທຸກແລ້ວກໍລົດໃຫ້ພໍ່ໃຫຍ່. ຈັກແຫຼະ ບັດຄົນບໍ່ມີຫັ້ນເນາະ ບາງທີກໍລົດເນາະ ຖານະຄອບຄົວຄົນບໍ່ຄືກັນເນາະ. ເຂົາບໍ່ໄດ້ເວົ້າວ່າເຈົ້າທຸກ ບໍ່ໄດ້ເວົ້າວ່າຂ້ອຍມີ. ເຂົາກະເອົາຊ່ຳນີ້ເນາະ. ເອົາຊ່ຳນັ້ນເບິດ. ສະແດງເຂົາໃຫ້ຂາຍງົວຂາຍຄວາຍໃສ່ແລ້ວເນາະ ພໍ່ໃຫຍ່ເນາະ. ເອີນະ ກໍຄືຂ້ອຍນີ້ແຫຼະນີ້ 50 ລ້ານ ບໍ່ມີຫຍັງ ຂ້ອຍກໍຊິເອົາ ເອົາໄປແລ້ວ ເອົາປີ້ນທຳໄມ ໂອ້ຍ. ຢາກຢູ່ໃກ້ໆເດ້ວ່າ. ຊິເຮັດແນວໃດ ເອົາມືໃສ່ບໍ່? ຈັບຂົ່ມຂືນເລີຍເນາະ ພໍ່ໃຫຍ່ເນາະ. ມັນຊິເປັນຫຍັງແລ້ວ? ປໍ ພໍ່ໃຫຍ່ເອົາແທ້ເນາະ ພໍ່ໃຫຍ່ເນາະ. ຂົ່ມຂືນເລີຍເນາະ ພໍ່ໃຫຍ່ເນາະ. ໂຍ ເວົ້າຫຍັງເນາະ ພໍ່ໃຫຍ່? ໄດ້ພຽງ ຊິແພ້ເຂົາຢູ່ບໍ່ ພໍ່ໃຫຍ່? ຂົ່ມຂືນເດ້ ພໍ່ໃຫຍ່. ຄືກັນກັບເມຍຂ້ອຍຫັ້ນ ຜູ້ນັ້ນຫັ້ນ ຄັນໄດ້ໄປຫຼິ້ນລະ ສາມມື້ສາມຄືນກໍບໍ່ໄດ້ເມືອເຮືອນ ຮອດເຮືອນ. ອໍ ຜູ້ໃດພໍ່ໃຫຍ່? ຫຼິ້ນໄພ້ເອົາ ອີໄດ້ ມາແຕ່ບ້ານອັນນັ້ນແຫຼະ ເມືອງ ເມືອງມົນນັ້ນແຫຼະ. ລະມ່ວນເນາະ. ຄັນວ່າເປັນບຸນວ່າຊັ້ນ ຂອງຫຼິ້ນໄພ້ເນາະ. ລະມ່ວນ. ບຸນກວ່າມື້ນີ້ ບາງທີນັ້ນພຽງສາມມື້ກໍບໍ່ໄດ້ເມືອໄກເຮືອນ. ຮູ້ຈັກບໍ່ໄດ້ ຕັ້ງແຕ່ມັນຢູ່ບ້ານມັນພຸ້ນກໍຄືກັນ. ເຂົາກໍບອກຢູ່ ໂອ້ ຫຼິ້ນໄພ້ຂະໜາດໃດ ເຂົາວ່າ ມັນຮັກ ມັນມາຢູ່ນີ້ ມັນບໍ່ໄດ້ຫຼິ້ນດອກ ຂອງມັນບໍ່ມີ. ມັນອົດບໍ່ໄດ້ລະເມືອຊະເນາະ ອົດຫຼິ້ນໄພ້ບໍ່ໄດ້. ມັນຫາຂໍ້ຜິດຢູ່ ມັນຢາກເມືອນະ ມັນຈະໄດ້ ຫາເລື່ອງຢູ່ບໍ່? ຫາຫຼ່ຽມມັນຢູ່ ຫາຫຼ່ຽມຕະຫຼອດເນາະ. ເມືອແລ້ວກໍເມືອ ເມືອແລ້ວກໍໄປເອົາໝໍນັ້ນ ໝໍນັ້ນນັ້ນ ລົງຫາປາຢູ່ເຊພຸ້ນ ຢູ່ຂອງພຸ້ນ ທາງນີ້ມັນນອນນຳຜູ້ບ່າວເສີຍ. ວ້າວ ກໍບໍ່ເຫັນວ່າໃດໆ ເອົາຄົງແນວຕາບໍ່ເຫັນ. ໂອ້ ແນວນັ້ນເນາະ. ແຕ່ບ້ານນະ ເຂົາເວົ້າສູ່ຂ້ອຍຟັງຢູ່ ອັນບ້ານໃກ້ນັ້ນ ໂອ້ຍ ເຂົາວ່າ ໝໍນີ້ມັນຢາກເຮັດໃດກໍຕາມນະ. ຄັນວ່າມັນ ໝູ່ມາເຮັດແລ້ວເອົາໄປນຳ ເອົາໄປແລ້ວບັດມັນມາ ມັນຊິເຮັດ ບໍ່ເຫັນແລ້ວມັນຊິຮ້າຍຢູ່ ເຂົາວ່າ. ເຂົາວ່າປານນັ້ນພຸ້ນແຫຼະ ໝໍນີ້ນະ ໝໍຜົວນີ້ນະ. ໂອ້ ໂອ້ ເຮົາຊິບໍ່ໄດ້ເຮົານະ. ບໍ່ໄດ້ແນ່ເນາະ ພໍ່ໃຫຍ່ເນາະ. ກໍເພິ່ນເວົ້າວ່າ ອັນ ງົວກິນເຂົ້າ ເຂົາເດົາຂອງເມຍ. ໂອ້ ຊິໄປໄລ່ໂຕໃດກ່ອນ? ເອົ້າ ຂ້ອຍຢາກຖາມເຈົ້າບໍ່ ບ່າວໜອມ. ໄປໄລ່ງົວໄດ້ ຢ້ານເຂົ້າໝົດ. ຈັກແຫຼະແຫຼະ. ໂອ້ ເອົາຜູ້ເດົາຂອງເມຍກ່ອນແລ້ວພໍ່ໃຫຍ່. ຂ້ອຍນີ້ກ່ອນແລ້ວ ແກງພ້າ ເວົ້າຊື່ໆດອກ ວ່າຢ້ານເຂົ້າເບິດນັ້ນ. ຂ້ອຍຢ້ານແລ່ນແທນຂອງເມຍພຸ້ນ. ໂອ້ຍ ຂ້ອຍບໍ່ໄປໄກ ເຈົ້າພໍ່ໃຫຍ່ ເລື່ອງຂອງເຂົາເດີ. ໂອ້ຍ ຢ່າ ເຈົ້າຢ່າບໍ່ທັນເອົາ ບ່າວໜອມ ຢ່າເອົາ. ບໍ່ພໍ່ໃຫຍ່ ໃຈເຂົາມັກ ໄປແບບກຳລັງວ່າໄປຕີນຢັນວ່າໄປໃຫ້ເຂົ້າ. ໂອ້ ຂ້ອຍບໍ່ຊົນ ຂ້ອຍໄປໄລ່ ຂ້ອຍບໍ່ຊົນ. ຂ້ອຍບໍ່ໄປໄກ ຄັນເຫັນຂ້ອຍເມຍຂ້ອຍຫຼິ້ນຜູ້ບ່າວໄດ໋. ເອົາ ກໍຂ້ອຍກໍເບື່ອຄັກ ພໍ່ໃຫຍ່ເອີຍ. ອັນນີ້ນະ ອັນໂຕນີ້ນັ້ນ ເພິ່ນເວົ້າວ່າ ເຈົ້າຮູ້ບໍ່ບອກ ເຈົ້າຮ້ອງບໍ່ຂາຍ. ແລະບໍ່ເປັນຫຍັງ ແມ່ຍິງນະບໍ່ເວົ້າ ເຮັດຢູ່ເງີບໆນີ້ກໍ ເອົ້າ ຂ້ອຍບໍ່ໄດ້ເຮັດ ໃຜຊິໄປເວົ້າ? ຄັນວ່າແມ່ຍິງນັ້ນບໍ່ໄດ້ເຮັດກໍຕາມ ໄປເວົ້ານັ້ນ ໂອ້ຍ ແນວບໍ່ເປັນໂທດກໍເປັນອັນນັ້ນ. ເວົ້າອັນນັ້ນພຽງ ໂບລານເພິ່ນເວົ້າແຫຼະ ເຈົ້າຮູ້ບໍ່ບອກ ເຈົ້າຮ້ອງບໍ່ຂາຍແຫຼະ ແລ້ວໂລດ. ບາງເທື່ອບໍ່ໄດ້ເຮັດກໍວ່າເຮັດ ກໍຍັງຜິດເນາະ ພໍ່ໃຫຍ່ເນາະ. ເອົ້າ ເຈົ້າໄປຫຍັງ? ເອົ້າ ຂ້ອຍມີວຽກແລ້ວ ຂ້ອຍຈັ່ງໄປ. ຂ້ອຍບໍ່ຊິອັນນັ້ນຫຍັງອີກ ມີວຽກຫຍັງກໍໄປແລ້ວ ໄປຫາຜູ້ນັ້ນຜູ້ນີ້ກໍດີ ແມ່ນບໍ່ແຫຼະ? ແມ່ນຫັ້ນແຫຼະ ພໍ່ໃຫຍ່. ເຈົ້າບໍ່ຊິຊົນໄປຫຍັງກັບຂ້ອຍ ແລງງານຂອງຂ້ອຍເອງ ເຈົ້າກຸ້ມຂ້ອຍຊະບໍ່? ແລ້ວຊື່ໆ ແມ່ນບໍ່ແຫຼະ? ເອົາໄປມາ ແມ່ນແລ້ວ ຜູ້ເວົ້ານະເຂົາໄໝ້ຫົວຊ້ຳ. ຂ້ອຍບໍ່ໄດ້ເຮັດຫຍັງ ກໍວ່າເວົ້າກັບຂ້ອຍ ລູຫຼ້າພາເປຍຂ້ອຍ ໄໝ້ຫົວເຈົ້າຜູ້ເວົ້ານັ້ນອີກ. ອັນນີ້ເສຍເງິນຍ້ອນວຽກບໍ່ມີງານ ອັນ ຄືເພິ່ນເວົ້າແລ້ວ ເວົ້າຂໍອະນຸຍາດນຳ ເຂົາຂີ່ເຂົາໄປຄັນກົ້ນໂຕ. ເຂົາຈະຂີ່ຕາຍກໍຂີ່ແລ້ວ ບໍ່ແມ່ນຂີ່ຄົນເຮົາ. ຢ່າວຸ່ນວາຍພຽງ ເນາະ ພໍ່ໃຫຍ່. ຢາກຂີ່ມື້ໜຶ່ງ 100 ເທື່ອກໍຂີ່ແລ້ວ ຂີ່ເຂົາ ບໍ່ໄດ້ຂີ່ເຮົາ. ເອົາອີ່ຫຼີໄດ໋ ເອົາໄປມາແລ້ວໄປທວງເຂົາແມ່ນບໍ່? ເຂົາຂີ່ກັນ ເວົ້າເຂົາຈັ່ງຊັ້ນ ຊຸມຊີ້ຊຸມຫ້ອຍ ເຂົາໄໝ້ຫົວເຈົ້າ ຂ້ອຍບໍ່ໄດ້ຂີ່ ເຮັດໄດ້ຫຍັງວ່າຂ້ອຍຂີ່ກັບຜູ້ນີ້ນະ. ໄໝ້ອີ່ຫຼີເດ້ ແມ່ຍິງກໍວ່າຂ້ອຍບໍ່ໄດ້ເຮັດ ຜູ້ຊາຍກໍວ່າບໍ່ໄດ້ເຮັດ. ເຈົ້າຊິມາຫາເລື່ອງຫາລາວໃຫ້ລູກຜົວເຂົາຮ້າຍບໍ່? ຄັນວ່າເຂົາມີເມຍແມ່ນບໍ່ແຫຼະ? ຄັນເຂົາມີຜົວກໍດີ ເຈົ້ານະວຽກບໍ່ມີງານພຽງ ມາຫາໃຫ້ລູກຜົວເຂົາຮ້າຍຂ້ອຍ. ເຈົ້ານີ້ມາໃຫ້ຜົວຂ້ອຍຮ້າຍຂ້ອຍ. ບາບໝາຍໃສ່ໂທດຂ້ອຍ ໄໝ້ຫົວພວກເຈົ້າໂລດ ເສຍຮອດເງິນ. ເນາະ ໝໍເວົ້ານັ້ນ ວຽກບໍ່ມີງານ. ປາກກະບອກໂຕນັ້ນເຄາະນັ້ນ. ໄປເວົ້າວ່າເຂົາຊີ້ກັນ ແທ້ເຂົາຊີ້ອີ່ຫຼີ. ຫາກເຂົາບໍ່ເວົ້າວ່າເຂົາຊີ້. ເຂົາບໍ່ຍອມ ຮັບ ໄໝ້ຫົວໂຕ. ຫັ້ນເດ້ ເຂົາບໍ່ຍອມຮັບ. ເຂົາຊີ້ກັນແລ້ວຄັນອີ່ຫຼີ. ບັດເພິ່ນຜູ້ບໍ່ໄດ້ຄັນ ຄັນປາກເສຍເງິນ ມັນສົມນ້ຳໜ້າມັນນັ້ນນະ. ຄົນມັກເວົ້າແນວນັ້ນ ອັນນັ້ນແລ້ວ ອັນເພິ່ນຈັ່ງເວົ້າ ໂບລານເພິ່ນວ່າ ເຂົາຊີ້ເຂົາໄປຄັນກົ້ນໂຕ. ຢ່າວົນວ່າມັນເຮັດໄປຊີ້ ເນາະ. ໄປບອກອີກບໍ່ ເອົາມັນຄັກໆເດີເຮີ້ຍ. ເຫັນບໍ່ ຂ້ອຍບອກອັນໝໍອັນກີ້ນີ້ ເອົາຄັກໆເດີນັ້ນ. ໝໍຜູ້ໂທມາບອກນີ້. ບອກທາງນັ້ນພໍ່ໃຫຍ່ເນາະ ຄັກອີ່ຫຼີພໍ່ໃຫຍ່ເວົ້າເນາະ. ເພິ່ນວາງປຸບ ຫັ້ນເດ້ ໂທມາອີກແລ້ວ ນັ້ນ ອັນສາວຢູ່ເຊກອງ. ໂທມາວ່າ ໂທມາແລ້ວມັນເນັ້ນຂໍ້ຄວາມ. ມັນເວົ້າຫຍັງນີ້ເບິ່ງ ຟັງເດີນີ້. ຈະໂທຫາລາວ ເຮັດເຮືອນແລ້ວຈັ່ງໃດ ບໍ່ທັນໄດ້ແລ້ວ ອັນນີ້ເຮັດຈັ່ງໃດ ວິດເດືອນນີ້ກ່ອນຕິ ຈຶ່ງໄປ. ເຮັດເດືອນນີ້ກໍຊິໄປຫາ ໄປມື້ໃດກໍຊິໂທ. ເຮັດເດືອນນີ້ຈັ່ງໃດເພິ່ນຊິມາຫາບໍ່? ເດ້ ຂ້ອຍບໍ່ຕົວະດອກ. ບໍ່ເຮັດເດືອນນີ້ ບໍ່ຕົວະດອກເພິ່ນ. ມັນເວົ້າວ່າເຮັດເຮືອນແລ້ວແນວໃດ ຍັງບໍ່ທັນເຮັດເຮືອນແລ້ວ. ເຮັດເຮືອນແລ້ວຈັ່ງໃດ ບໍ່ທັນໄດ້ແລ້ວ ຊິເຮັດຈັ່ງໃດ ວິດເດືອນນີ້ກ່ອນຕິໄປ. ໂອ້ ເຮັດເດືອນນີ້ຊິໄປຫາ ໄປມື້ໃດກໍຊິໂທດອກ. ໂອ້ ຂ້ອຍບໍ່ຕົວະດອກ. ດີນີ້ນະມັນຊິມາແທ້. ຜູ້ໃໝ່ອີກບໍ່ນີ້? ກັບຜູ້ເກົ່າຫັ້ນແຫຼະ ຜູ້ຢູ່ເຊກອງຫັ້ນແຫຼະ. ຜູ້ຢູ່ເຊກອງພຸ້ນ. ຜົວມັນນາຍພັນພຸ້ນໃດ໋. ບໍ່ແມ່ນວ່າ ອັນຜົວເດັກໆນ້ອຍໆໄດ໋ນີ້ ເອົາເມຍນ້ອຍນະມັນປະ ມັນໄລ່ໜີແຕ່ເຮືອນມັນ. ເຮືອນມັນກໍເຮັດຫ້າຫ້ອງ. ປອດໂທ້ ເຮັດໃຫ້ລູກສາວນະ. ເຮືອນເວລາບໍ່ພໍ່ໃຫຍ່ ຫຼືວ່າເຮືອນສອງຊັ້ນ? ເຮືອນເວລາ ເຮືອນດິນນີ້ແຫຼະ. ຢ້ານວ່າເຮັດສອງຊັ້ນແບບພໍ່ໃຫຍ່ເຮັດສູງໆ. ມັນຖ່າຍຮູບຖ່າຍຫຍັງມາໃຫ້ເບິ່ງຄັກແນ່ ມັນຮອດຫັ້ນຮອດນີ້ ມັນເບິ່ງເບິດ ມັນສົ່ງອັນນັ້ນມາໃຫ້ເບິ່ງ. ພໍ່ໃຫຍ່ ໄປບໍ່ໄປຈີບຜູ້ສາວບ້ານຂ້ອຍ ຂ້ອຍຊິເວົ້າໄວ້ ເຂົາໃຫ້ໄປຫຼິ້ນ. ເອົ້າ ຜູ້ໃດຫັ້ນນະ? ມີຜູ້ສາວ. ເວົ້າແທ້ບໍ່ນີ້? ສອງບ່ອນ ຂ້ອຍຈະລອງຖາມເຂົາກ່ອນ. ອໍ ສອງບ່ອນ ໄປບໍ່ພໍ່ໃຫຍ່? ຫຼິ້ນນຳເຈົ້າ. ເອົາໄປ ກໍເປັນຕາໄປກໍດີ ບໍ່ແມ່ນວ່າບໍ່ໄປດອກ. ບັດຄຸຍກັບຜູ້ສາວ ດຽວຂ້ອຍຈະໂທຫາເຈົ້າເດີ ໃຫ້ເຈົ້າຄຸຍເຂົາກ່ອນເດີ. ອໍ ສາວຊິໃຫ້ໄປບໍ່? ໄປແລ້ວ ບໍ່ແມ່ນໄປຊື່ໆເດີ ຂ້ອຍໄປນະ ມັນມີກິນມີຫຍ້ຳໄດ້ແມ່ນບໍ່ແຫຼະ? ກໍມີ ເບຍ ຊື້ແມ່ນຫຍັງ ໄກ່ ຄັນຢາກໄດ້ກັບເຂົາມັນກໍບໍ່ໄດ້ແລ້ວ ໄປຫຼິ້ນ. ເອົາເດີ ຂ້ອຍບໍ່ມີບັນຫາດອກ ເລື່ອງຂອງຂ້ອຍດອກ. ມີບໍ່ໄກ່ແຖວບ້ານເຈົ້ານະ? ໂອ້ຍ ຊື້ໄກ່ຕົ້ມສູ່ພໍ່ໃຫຍ່ກິນ ສູ່ຜູ້ສາວກິນນຳກັນນີ້ແຫຼະ ເວົ້າງ່າຍໆຊະນີ້. ເວົ້າຄັກໆ ເນາະພໍ່ໃຫຍ່ເນາະ. ແປວ່າເຈົ້າໄປເວົ້ານຳຜູ້ສາວແລ້ວ ຂ້ອຍຊິເວົ້າຄຸຍກັບຜູ້ສາວ. ເຂົາບໍ່ໄດ້ມີເບີເຂົາ. ໄປຫາໄວ້ກ່ອນເນາະເພິ່ນວ່າ. ຂ້ອຍເຄີຍຖາມເພິ່ນຢູ່ ຊິໄປມື້ອື່ນນີ້ຂ້ອຍກໍໄປ. ຄັນຜູ້ສາວເວົ້າຖືກຕ້ອງ ໃຈຂຶ້ນເດ້ພໍ່ໃຫຍ່. ເບິ່ງ ເຮົາຈະໄດ້ເມືອ ມື້ຮື ມື້ອື່ນກັບມື້ຮືຂ້ອຍໄປໄດ້. ຄັນວ່າມື້ 15 ມື້ 14 15 ໄປບໍ່ໄດ້. ເອົ້າ ເປັນຈັ່ງໃດພໍ່ໃຫຍ່? ຫາຜູ້ສາວແລ້ວ ເອົາວັນສິນເດ້. ໂອ້ ວັນສິນວັນພະ ພໍ່ໃຫຍ່ຈຳສິນ. ອັນມື້ໃດວ່າຜູ້ສາວຕົກລົງເອົາມາໂລດວ່າຊັ້ນ. ພໍ່ໃຫຍ່ ຂ້ອຍເວົ້າເອງເນາະ ເລື່ອງກັບຜູ້ສາວ. ໄຫວ້ພະສົວດມົນນັ້ນນະພໍ່ໃຫຍ່. ໝູ່ເຈົ້າກໍຢາກລົງ 10 ແມ່ນບໍ່? ຢາກໃຫ້ໝູ່ເຈົ້າ 10 ໝູ່ເຈົ້າຂຶ້ນແມ່ນບໍ່? ຂ້ອຍກໍເວົ້າກັບຜູ້ສາວຊະກ່ອນ. ດຽວນີ້ນະ ໝູ່ເຈົ້າກໍແບ່ງມັນປັນພາກ. ສົມມຸດວ່າຜູ້ສາວມາຢູ່ນຳຂ້ອຍນີ້ ຕ້ອງໃຫ້ເຂົາແດ່ ຊັ້ນຊະ 50 ແມ່ນບໍ່ລະ? ຂ້ອຍຊິເວົ້າກັບເຂົາ ດຽວນີ້ຫັ້ນ ເຂົາຈະໃຫ້ 10 ເຂົາລົງ. ຂ້ອຍໄປແລ້ວຂ້ອຍຊິຊື້ໄກ່ໃຫ້ໝູ່ເຈົ້າແລ້ວ ຊື້ໃຫ້ຂ້ອຍຊິເວົ້າ. ເອົາຂ້ອຍໄປລົງ 10 ເດ້. ເຂົາບໍ່ໃຫ້ຊື້ນະ ຈັບໄກ່ໃນຄອກຄົນລະນະ. ແລ້ວແຕ່ເຈົ້າ. ແລ້ວກໍຊື້ເຂົ້າປຸ້ນແດ່ ບັດນີ້ໄປພັນໃນຫັ້ນ ກິນນະ. ພໍດີໄດ້ເຮັດຍຳກັບ ໝູ່ເຈົ້າຊິໄປອົງໄປຄຸຍ. ສົມມຸດວ່າກອດ ກອດຊົມດົມແກ້ມກໍບໍ່ໃຫ້ວ່າແນວໃດ ກໍບໍ່ແມ່ນເຮັດເຖິງເນື້ອເຖິງກາຍ ບາຍນົມດົມແກ້ມກໍບໍ່ວ່າດອກ. ທຳມະດາ ຂ້ອຍຊິເປີດໃຫ້ເຂົາເບິ່ງນີ້ ນີ້ໆໆ ບ່ອນຂ້ອຍໄປເມືອງນອງນີ້ ຂ້ອຍດົມແກ້ມເຂົານີ້ 10 ເຂົາຂຶ້ນແລ້ວ ເຂົາກໍຢາກໄດ້ເງິນ ເຫັນວ່າເຂົາອັນນັ້ນກໍດີ ເຂົາລົງທຶນໃສ່ເຮົາສອງຄົນນີ້ ຈັກເທົ່າໃດລ້ານ ເທົ່າໃດສິບ ເຈົ້າວ່າຊິໃຫ້ຂ້ອຍບາຍຊື່ໆ ຊ່ຳນີ້ກໍຊິບໍ່ໄດ້ບໍ່? ຊິເສຍທາດຂາດຄຸນຊ່ຳໃດ? ຫຼືວ່າຂ້ອຍຈັບປັບຂາດປຸດອອກມາ ຂ້ອຍກໍຊິບໍ່ຫານບາຍ ຂ້ອຍກໍຢ້ານເຈົ້າຂາດ ຂາເຈົ້າຂາດບໍ່ ຫຼືວ່ານົມເຈົ້າຂາດອອກມາໃສ່ມືຂ້ອຍ. ວ້າວ ພໍ່ໃຫຍ່ເອົາເລີຍເນາະ ພໍ່ໃຫຍ່ ນົມຂາດມາໃສ່ມືເຈົ້າເລີຍ ພໍ່ໃຫຍ່. ບາຍຊ່ຳກັນກັບເພິ່ນເວົ້າ ບາຍບັກຫຸ່ງເລະເລີຍ ມັນບໍ່ ບາຍເຕັມມືອອກມາແຫຼະ. ໄດ້ເປັນໂທດເນາະ ພໍ່ໃຫຍ່ເນາະ ໄດ້ເປັນໂທດ. ນີ້ບາຍມັນຍັງຄືເກົ່າຢູ່ ມັນກໍບໍ່ເປັນຫຍັງດອກ. ແມ່ຮ້າງບໍ່ ຫຼືຜູ້ສາວ? ແມ່ໝ້າຍ ແມ່ໝ້າຍ. ຜົວຕາຍ ຜົວຕາຍ ແມ່ໝ້າຍນະ ຜົວຕາຍແລ້ວ ຫຼືແມ່ຮ້າງບໍ່? ແມ່ຮ້າງ ແມ່ໝ້າຍ ແມ່ໝ້າຍ. ອັນຍັງບໍ່ເຖົ້າປານໃດລະຫວາ? ບໍ່ ຈຳຊຸມຊາວຮຽວບໍ່? ລົດຊາວຮຽວອີກຜູ້ໜຶ່ງ ເນາະພໍ່ໃຫຍ່. ເອົາມາເບິດທັງສອງນັ້ນ ມາກິນຢູ່ຫັ້ນ ຜູ້ໜຶ່ງນະ. ໄປເທື່ອລະຄົນເປັນຫຍັງພໍ່ໃຫຍ່? ຊາວຊັນນີ້ ລຸ້ນຊາວຊັນນີ້ແຫຼະ ບາງທີລົດອີກ ລົດຊາວຊັນອີກ. ໄປເທື່ອລະຄົນເປັນຫຍັງພໍ່ໃຫຍ່? ໄປແຕ່ລະບ່ອນບໍ? ເອົາໄປແຕ່ລະຄົນ ແລ້ວແຕ່ ຕອນເຊົ້າໄປໃສ່ຜູ້ໜຶ່ງເນາະ. ເຮັດໃຫ້ລຸ້ນພໍ່ໃຫຍ່ລະຢູ່ເມກາ ເຮັດໃຫ້ເຂົາເບິ່ງ. ນັ້ນແຫຼະຈັ່ງວ່າ ຄົນເຂົາມັກເບິ່ງເດ້ພໍ່ໃຫຍ່. ໂອ້ຍ ບໍ່ເວົ້າແລ້ວ ຂ້ອຍນະເຂົາມັກເບິ່ງຢູ່ແລ້ວ ແຕ່ຂ້ອຍເຂົ້າຕະຫຼາດຍັງວ່າ ເປັນໄດພໍ່ ໃຜກໍຮູ້ແມ່ນບໍ່ພໍ່ໃຫຍ່? ຜູ້ນັ້ນກະຕູ້ກ້ອນ ສູກໍຄືວ່າຮູ້ຈັກກູຄັກແທ້ ສູມັນແບ່ງມັນປັນເຂົ້າໃຫ້ກູກິນມື້ໃດວະ. ເຂົາກໍຫົວເດັກນ້ອຍ ບໍ່ໄດ້ແມ່ນພີ່ນ້ອງກັນຍັງຮູ້ເນາະພໍ່ໃຫຍ່. ຮູ້ໄດ້ເຫັນຢູ່ເນາະ ຄືມື້ນີ້ແຫຼະນີ້ ຈັກໜ້ອຍໝູ່ເຈົ້າສົ່ງອອກໄປກັນແດ່ ຕູ້ກ້ອນແດ່ ຕູ້ກ້ອນດູແລນີ້ ຍາກໄປຊັ້ງ. ເອົ້າ ໄປນຳພໍ່ໃຫຍ່ໄດ້ຢູ່ຕະຫຼາດ. ຊາວນັ້ນຊິໄປຫຼິ້ນບໍ່? ຊາວເຂົາເຈົ້າເຫັນຕຸ ໃນຕຸລຸງດານຈີມຫັ້ນ ໄປບໍ່ໄປຫຼິ້ນ? ຈັກແລ້ວ ຄົນຢູ່ໃສ? ເຈົ້າເຫັນຢູ່ເດ້ຊາວນັ້ນ. ເຫັນຢູ່. ຮະ? ຢູ່ໃສນາຍນ້ອງ? ລາວຢາກໄດ້ 40 ລ້ານຫະ. ໂອ້ ຕາດານລະຫ້ອງໂອກ ຕາດານ ເຫັນແລ້ວ ເຫັນແລ້ວ. ງາມບໍ່ພໍ່ໃຫຍ່? ງາມບໍ່? ໂອ້ຍ ກໍບໍ່ໄດ້ງາມແຫຼະ. ຄົນດຳ ຄົນດຳກ້ຽງບໍ່? ດຳແດງ ດຳແດງ. ເອີ ດຳແດງເນາະ. ຫາໃຫຍ່ໄຂ່ມົດແດງຂາຍຊຸມື້ນັ້ນນະ ພໍ່ໃຫຍ່ມາກິນໄຂ່ມົດແດງອະ. ເອີ ມື້ໃດອັນນັ້ນ ໃຫ້ເຈົ້າໂທມາ ຂ້ອຍຊິບອກໃຫ້ລາວແຍ່ໄຂ່ມົດແດງແມ່ນ ໃຫ້ລາວແຍ່ໄຂ່ມົດແດງ ແລ້ວໄປຫຼິ້ນນຳລາວເນາະ. ຄົນຢູ່ໃສນະ? ໃນບ້ານຂ້ອຍເອງ ບ້ານນ້ອຍ. ໂອ້ ເຮັດໄດ້ໃຫ້ພໍ່ໃຫຍ່ຂີ່ລົດໄປເອງ ຫຼືເຈົ້າມາເອົາລາວນີ້? ພໍ່ໃຫຍ່ມາເອງແລ້ວ. ເອົາເອງ ບໍ່ຍາກດອກ ຂ້ອຍໄປເອງ. ຂໍແຕ່ນ້ຳມັນນຳແຫຼະ ໂອເຄ. ອໍ ໜ້າຈະເມືອນັ້ນຄຸຍຜູ້ສາວ. ເຫັນແລ້ວບໍ່? ຂໍແຕ່ຄ່ານ້ຳມັນນຳລະຢ່າດອກໄປນະ. ພໍ່ໃຫຍ່ ຂໍຄ່ານ້ຳມັນ. ອໍ ໂທ້ ຂໍນ້ຳມັນນຳ ຂໍນ້ຳມັນອີກ. ເອົາແລ້ວ ບໍ່ມີເງິນຄ່ານ້ຳມັນແລ້ວ ນ້ຳມັນແພງ ເຈົ້ານີ້ເຕີມ 50 ລິດ. ຊ່ຳເກົ່າ ນ້ຳມັນດຽວກັນແຫຼະ. ບໍ່ມີນ້ຳມັນຂາຍແລ້ວ ບໍ່ມີນະພໍ່ໃຫຍ່. ບໍ່ມີນ້ຳມັນຂາຍເລີຍ. ບໍ່ມີນ້ຳມັນຊິໄປໃສຍາກ. ບໍ່ດອກ ຢູ່ແຄມນີ້ບໍ່ມີ. ບ້ານຫ້ວຍເມົານີ້ຊິຕາຍທຸກເຮືອນຫວຽດນີ້ ເຈົ້າຊິເອົາຈັກລ້ານ ໄປເອົາຊື້ເອົາໂລດ. ເອີ ເມື່ອກີ້ນີ້ລິດ 38 ລິດ 40 ແຫຼະ ລິດໜຶ່ງຫາ. ຄ່ານີ້ເດ້ພໍ່ໃຫຍ່ ແພງ. ຄ່ານີ້ 40-50 ພັນໄດ້ນ້ຳມັນດຽວນີ້. ຂ້ອຍໃຊ້ ເອີ ບາງເທື່ອໄປກໍເອົາລົດເຮົາມາ. ຈັກແລ້ວ ຂ້ອຍໄປວານນີ້ຂ້ອຍໃຊ້ 40 ເຕັມຖັງ. ເຕັມຖັງບໍ່ພໍ່ໃຫຍ່? ເອີ ຖັງລົດ. ແຕ່ເກົ່າປົກກະຕິຂ້ອຍເຕີມລົດຂ້ອຍ 50. ຫຼືວ່າຖັງລົດນີ້ ຖັງນ້ອຍຖັງໃຫຍ່ບໍ່ ຫຼືໃດ ຂ້ອຍກໍບໍ່ຮູ້. ອໍ ນ້ຳມັນມັນແພງກວ່າດຽວນີ້ຫັ້ນ ລະດັບ ຫົກເຈັດ. ເອີ ພໍ່ໃຫຍ່ເບິ່ງບໍ່ຂ່າວນະ ພໍ່ໃຫຍ່ເບິ່ງຢູ່ບໍ່ໃນໂທລະສັບ? ເບິ່ງ ເບິ່ງຄືກັນ. ເຂົາຂ້າກັນຕະຫຼອດເດ້. ນ້ຳມັນແຮງແພງ ແຮງເຜົານ້ຳມັນຖິ້ມຢູ່ຕ່າງປະເທດນະ. ເອີ ນັ້ນເຂົາ ສົງຄາມເນາະ. ເອີ ສົງຄາມ ພະຍາດແຮງເລີຍເນາະ ພໍ່ໃຫຍ່ເນາະ. ເອີ ນ້ຳມັນບໍ່ມີໄປແຮງເຜົາຖິ້ມ. ໂອ້ ຊາດວ່າເຂົາມ່ວນ ເຮົາລະບໍ່ມ່ວນນຳເນາະ ພໍ່ໃຫຍ່. ໃນຈິງເນາະ ກໍຍິງຄົນກໍຕ້ອງບົນກໍເນາະ. ຈັກໜ້ອຍກໍຊິ ເອີ ຈັກໜ້ອຍກໍຊິໄດ້ຊື້ລົດຖີບຂີ່ແລ້ວ. ລົດໄຟຟ້າເດ້. ລົດໄຟຟ້າບໍ່ ພໍ່ໃຫຍ່ ເບົາກວ່າໄດ້. ໄຟຟ້າມັນໄປໄກບໍ່ໄດ້. ໄດ້ ໄດ້ພໍ່ໃຫຍ່. ເຈົ້າຊິໄປເມືອງພີນເມືອງນອງພຸ້ນໄປໄດ້ບໍ່? ໂອ້ ບໍ່ໄດ້ແລ້ວ. ພໍ່ໃຫຍ່ຈະຖີບຮອດເປັນເດືອນບໍ່ ຮອດພຸ້ນ. ເອົ້າ ເຮົາກໍເດີນທາງໄປເນາະ ລົດໄຟຟ້າມັນນອນບໍ່ໄດ້. ເອົ້າ ເຂົາຊາດ ເຂົາຈ້າງຊາດ ເຮົາຈະກະຈາດນັ້ນແຫຼະ ມັດໃສ່ກະຊາດນັ້ນແຫຼະ. ຫາກຊ່ຳພໍ່ໃຫຍ່ໄປຕະຫຼາດນີ້ ໄປກັບໄດ້ເດ້ພໍ່ໃຫຍ່. ໄດ້ບໍ່? ໄດ້ ໄດ້ ແຕ່ສະຫວັນກໍຍັງຮອດ ແຕ່ບ້ານນີ້ຮອດສະຫວັນ. ມັນມີຫຼາຍ ມັນມີຫຼາຍລາຄາ. ຮອດ ມັນມີຫຼາຍລາຄາ. ມັນມີຫຼາຍລາຄາ ໄປຈັກກິໂລ ຈັກກິໂລຄືກັນ. ໂຕ ກໍໄລ່ເປັນວັດຄືກັນ. ໂຕອັນນັ້ນເຂົາຢາກຂາຍ 40,000 ໄກໝົດນະ ໄກໝົດນະ. ໄກບໍ່? ແລ່ນຮອດສະຫວັນພຸ້ນ ໂຕ 40,000 ນະ. ເອີ 40,000 ບາດ. ຫາກຢ້ານພໍ່ໃຫຍ່ ຍາມຝົນຍາມຫຍັງ ຢ້ານຕົກນ້ຳຕົກໃນ ຢ້ານມັນຊັອດເຮົານະ. ໂອ້ຍ ຊັອດແນ່ນອນໂລດແຫຼະນັ້ນ. ຍາມຝົນກໍບໍ່ຕ້ອງແລ່ນແລ້ວ ເອົາໄມ້ ເນາະ ຍາມຝົນແລ້ວບໍ່ຂີ່ບໍ່ ຊັ້ນບໍ່? ເອີ ບໍ່ ນ້ຳບໍ່ເຂົ້າ ແຕ່ວ່າຕົ້ນນ້ຳບໍ່ໄດ້. ເອີ ຕົ້ນນ້ຳ ມັນກໍປ້ອງກັນນ້ຳເຂົ້າຄືກັນ. ຝົນຕົກໃຊ້ໄດ້ເນາະ ແຕ່ວ່າລົງນ້ຳບໍ່ໄດ້. ກໍແມ່ນແຫຼະ. ເອີ ຝົນຕົກໃຊ້ໄດ້ ເຂົາຂີ່ຢູ່. ໂອ້ຍ ມັນກໍເປັນແຕ່ລະບາງອັນນັ້ນຊື່ໆ ລົງນ້ຳບໍ່ໄດ້ ນ້ຳມັນກໍດີ ບໍ່ແມ່ນມັນຊິຂາດໄປເລີຍດອກ. ຕົວນັ້ນມັນກໍມາແລ້ວເນາະ ໄປເລີຍອີ່ຫຼີ ມັນກໍຜິດຊານໂລກເລີຍ ເວົ້ານີ້ເວົ້າ. ເອີ ເຈົ້າສ້າງໃຫ້ປະເທດຊາດບ້ານເມືອງເບິດແລ້ວ ບັດນີ້ມັນຊິໄປຂາດບາດດຽວເດ້. ໂອ້ຍ ເຂົາປັບໃໝເຈົ້ານັ້ນມັນຈັກເທົ່າໃດຕື້ໂລດແລ້ວ ອັນເຄື່ອງອັນໃຊ້ນີ້ນັ້ນ ເວົ້າແນວບໍ່ເວົ້າ ຊິໄປຜິດຫຍັງກໍແມ່ນໄດ້ເປີດຢູ່ ເຮັດຢູ່ຫັ້ນແຫຼະ ພວກອີຣັກອີຣານນີ້ ພວກນີ້ແຫຼະເຮັດນ້ຳມັນນະ. ອີຣານ ນ້ຳມັນ ອີຣານນັ້ນແຫຼະ ຢູ່ກາງທະເລພຸ້ນ ເຂົາເຮັດນ້ຳມັນ ບໍ່ແມ່ນວ່າບໍ່ນ້ຳມັນຢູ່ໃນນີ້ເດ້. ປະເທດເຮົາຄືບໍ່ມີນ້ຳມັນເນາະພໍ່ໃຫຍ່ເນາະ ພໍໄດ້ເຮັດເອົາເອງເນາະພໍ່ໃຫຍ່. ກໍມີຢູ່ບໍ່ ມັນວ່າມັນບໍ່ຫຼາຍຄືປະເທດເຂົາ. ປະເທດເຂົາມັນຫຼາຍເນາະພໍ່ໃຫຍ່ເນາະ. ປະເທດເຂົາມັນມີຫຼາຍໂລດນັ້ນ ແບບຄືກັນກັບນ້ຳຄຳແຫຼະ ອອກມັນ ເອີ ອອກບໍ່ເບິດຈັກເທື່ອນະ. ເອີ ມັນມາຈາກໃສຊັ້ນ? ນີ້ມັນອອກຢູ່ກາງທະເລພຸ້ນ ເຂົາກວດຫາເຫັນນະ. ບ້ານເຮົາມັນບໍ່ມີທະເລຢູ່ເດ້. ມີແຕ່ນ້ຳຂອງເນາະພໍ່ໃຫຍ່ເນາະ. ມີແຕ່ ມັນກໍບໍ່ອອກຈາກກາງນ້ຳສະພໍ່ໃຫຍ່ນີ້. ໂຢ ລວຍແລ້ວພໍ່ໃຫຍ່ເນາະ ພໍ່ໃຫຍ່. ຮະ? ໂອ້ ພໍ່ໃຫຍ່ໄປອອກຈັ່ງຊີ້ ເຮົາກໍມາຫາຂັດເກີບລ້າງລົດໃຫ້ແລ້ວ. ໂອ້ຍ ເອີ ວ່າບ່າວນ້ອງວ່າຢາກໃຫ້ນ້ຳມັນອອກເລີຍ ນ້ອງພໍ່ໃຫຍ່ ໂຢ. ໂອ້ຍ ພໍ່ໃຫຍ່ກໍເຮັດທຳປາສາດແລ້ວແຫຼະ ເຮືອນລາດສະວັງແລ້ວ ເຮົາກໍມາຫາຂັດເກີບຂັດມັນຫຍັງໃຫ້ແລ້ວບາດນີ້. ເອີ ໄອ້ນ້ອງກໍມາບໍ່ ໄອ້ນ້ອງ? ໂອ້ ຂໍນ້ຳມັນໃສ່ລົດ. ມີຢູ່ກັບອັນ ຢູ່ໃນອັນບ້ານຫ້ວຍເມົານີ້ກໍ 30 ພັນ. ເອີ ແກ້ວນ້ຳປານັ້ນ. ເອີ ໄດ້ໜ້ອຍໜຶ່ງເນາະພໍ່ໃຫຍ່ເນາະ. ເອີ 30 ພັນກີບ ແຕ່ກີ້ນະເຂົາ ເອົ້າ ຈັນຄຳມັນໂທມາບັດນີ້. ຮະ? ມັນກໍບໍ່ໄດ້ຂຶ້ນຫຼາຍປານໃດດອກ. ຈັນຄຳມັນຢູ່ເມືອງນອງກໍໂທມາ. ເອີ ກໍໂທມາກໍຮັບມັນນະແມ່. ມັນເວົ້ານີ້ ມັນເວົ້າໄປທົ່ວທີບ ມັນເມົາອະ. ເອີ ເມົາແລ້ວພໍ່ໃຫຍ່ເນາະ. ເວົ້າໄປທົ່ວທີບ ເນາະ ທົ່ວທີບແລ້ວນະ. ຈະຄຸຍບໍ່?